ສາວໂຮງງານ ເພິ່ນກໍຕື່ນຕັ້ງແຕ່ເຊົ້າໆພຸ້ນພີ່ນ້ອງເນາະ ເຂົ້າຫາກໍໜໍ່ໄມ້ພຸ້ນແລ້ວເນາະພີ່ນ້ອງເນາະ ໃຫ້ຊັກເຄື່ອງກໍບໍ່ໄດ້ຊັກ ເພິ່ນເຫັນໜໍ່ໄມ້ທີ່ຂ້ອຍຕັດໄມ້ກິມຊຸງແລ້ວມັນອອກໜໍ່ພີ່ນ້ອງ ປະມານ 2 ອາທິດນີ້ແຫຼະເພິ່ນອອກໜໍ່ເນາະ ແມ່ບ້ານກໍໄດ້ຈັດການສຳລັບເຂົ້າໝັກໜໍ່ໄມ້ເນາະ ແຕ່ລຸງອຶ່ງກໍບໍ່ໄດ້ໃຫ້ໝັກປານໃດດອກ ເພາະວ່າລຸງອຶ່ງບໍ່ມັກແທ້ໆກ່ຽວກັບໜໍ່ໄມ້ເນາະ ວ່າບໍ່ມັກກໍບາງຄັ້ງກໍໄດ້ກິນໄດ້ຢູ່ ສຳລັບຕົ້ມບໍເນາະພີ່ນ້ອງ ຈ້ຳແຈ່ວແບບນັ້ນເນາະ ສ່ວນແມ່ບ້ານລາວມັກສະໄຕແບບແກງເນາະ ແຕ່ເປັນກໍໜຶ່ງທີ່ວ່າໃຫຍ່ທີ່ສຸດ ເພາະວ່າມັນເປັນກໍທຳອິດຂອງຂ້ອຍ ຂ້ອຍກໍລອງຕັດແບບຊາວບ້ານເພິ່ນບອກເນາະພີ່ນ້ອງ ມັນກໍຕັ້ງງາມໄດ໋ພີ່ນ້ອງເນາະ ພຽງແຕ່ມື້ໜຶ່ງກໍຫົດເທື່ອໜຶ່ງ ຫຼືວ່າບາສອງສາມມື້ກໍຫົດ ບາງບ່ອນກໍບໍ່ໄດ້ຫົດໄດ໋ ເຂົາວ່າເນາະ ມັນຈະເປັນແບບສະໄຕຂອງໜໍ່ໄມ້ກິມຊຸງເອງໂຕນີ້ເນາະ ລຸງອຶ່ງກໍລອງເຮັດຕາມວິທີເຂົາເນາະ ທີ່ສຳຄັນກໍເບິ່ງແມ້ພີ່ນ້ອງເອີຍເນາະ ບາງເທື່ອເພິ່ນກິນແກງຕໍ່ໜໍ່ໄມ້ເດ້ ແຕ່ວ່າຕັ້ງແຕ່ເພິ່ນໄປຢູ່ໂຮງງານນີ້ ໂອ້ຍ ຈະແມ່ນຕຸ້ຍຂຶ້ນໄດ໋ ແມ່ບ້ານຂ້ອຍເນາະພີ່ນ້ອງ ເພາະວ່າບ້ານລຸງອຶ່ງກໍມີຫຼາຍຢູ່ເນາະ ສອງກໍ ກໍນີ້ກໍໃຫຍ່ທີ່ສຸດກວ່າໝູ່ເນາະ ອັນກໍໜໍ່ໄມ້ກິມຊົງລຸງອຶ່ງເນາະ ມັນມີຜົນດີແບບໜຶ່ງເດີພີ່ນ້ອງ ແລ້ວກິນໄດ້ຍາມຝົນພ້ອມເນາະ ຍາມແລ້ງກໍສາມາດເກັບຂະແໜງມັນກິນໄດ້ ເວລາເຮົາຕັດກໍມັນອອກໄປເນາະ ຕ້ອງການກໍມາເອົານຳເດີພີ່ນ້ອງເນາະ ຊ່ວງໃກ້ຈະຮອດລະດູປູກນີ້ ຊ່ວງຕົ້ນເດືອນມິຖຸນາ ຫຼືວ່າເດືອນ 6 ນີ້ເນາະ ມາຂໍເອົາເດີພີ່ນ້ອງເນາະ ບໍ່ໃຫ້ຊື້ໃຫ້ຂາຍດອກເດີພີ່ນ້ອງເນາະ ລຳມັນເຮົາກໍສາມາດເຮັດຫຍັງໄດ້ກໍໄດ້ເດີພີ່ນ້ອງເນາະ ແຕ່ວ່າຈັກຕອກບໍ່ໄດ້ ນອກຈາກອື່ນເຮົາກໍເຮັດອ້ອມຮົ້ວອ້ອມສວນໄດ້ເດີພີ່ນ້ອງເນາະ ມັນເປັນພືດທີ່ສາມາດອອກໜໍ່ໄດ້ຕະຫຼອດທັງປີເນາະ ສາມາດເກັບກິນໄດ້ຕະຫຼອດປີເລີຍພີ່ນ້ອງເນາະ ໂດຍສະເພາະຊ່ວງໜ້າແລ້ງນີ້ ຖ້າເຮົາຕັດແບບລຸງອຶ່ງເຮັດນີ້ ມັນກໍສາມາດເກັບໄດ້ເນາະ ປະມານ 2 ອາທິດກໍສາມາດເກັບໄດ້ແລ້ວພີ່ນ້ອງ ລືມເດີພີ່ນ້ອງເນາະ ຖ້າຜູ້ໃດຕ້ອງການເນາະ ມາຕິດຕໍ່ເອົານຳລຸງອຶ່ງໄດ້ເດີ ຊ່ວງປູກໄມ້ ຊ່ວງລະດູເດືອນ 6 ນີ້ເນາະ ລຸງອຶ່ງກໍບໍ່ໃຫ້ໃຊ້ຈ່າຍຫຍັງດອກ ມີແຕ່ວ່າມາເອົາຕັດເອົາໄປປູກໄປຊຳໄວ້ຕາມເຮືອນຕາມຊານເຮົານີ້ແຫຼະເນາະພີ່ນ້ອງ ເຫັນບໍ່ພີ່ນ້ອງ ໂອ້ຍ ງາມແທ້ໆເນາະ ໂອ້ຍ ສວຍຢູ່ເນາະ ຊ່ວງໜ້າແລ້ງແບບນີ້ເນາະພີ່ນ້ອງ ແກງໃສ່ຜັກຄະ ຜັກຄັກນີ້ ແມ່ບ້ານເພິ່ນຂຶ້ນພຸ້ນໄດ໋ພີ່ນ້ອງເອີຍເນາະ ປີນຂຶ້ນໄປເອົາຢູ່ເທິງບໍ່ໄດ້ພີ່ນ້ອງເອີຍ ແມ່ບ້ານຂ້ອຍ ເພິ່ນມັກ ຂອງເພິ່ນມັກ ຈັກຊິເຮັດແນວໃດເນາະພີ່ນ້ອງເນາະ ມື້ນີ້ວັນທິດເນາະ ແມ່ບ້ານລາວກໍຊັກຊວນໝູ່ກອງລາວຫັ້ນແຫຼະເນາະ ຕາມເຂດຊຸມຊົນລາວ ແລ້ວກໍພາກັນແກງກິນນີ້ແຫຼະເນາະ ສ່ວນລຸງອຶ່ງກໍຊິໄດ້ລ້າງໜ້າລ້າງຕາ ແລ້ວກໍຊິໄປເຂົ້າການຄືເກົ່າເນາະພີ່ນ້ອງເນາະ ເປັນພະນັກງານບໍລິສັດຂົນສົ່ງ ກໍຍັງຍາກເດ້ພີ່ນ້ອງເອີຍເນາະ ເພາະບໍ່ໄດ້ຢຸດວັນອາທິດກໍເນາະ ແລ້ວແຕ່ເພິ່ນໃຫ້ພັກຜ່ອນ ມື້ນີ້ກໍຊິມາໃຫ້ຣີວິວພີ່ນ້ອງໄດ້ເຫັນເນາະ ກ່ຽວກັບຕົ້ນໄມ້ກິມຊຸງເນາະ ແລະຜູ້ໃດຕ້ອງການປູກກໍມາເອົາໄດ້ເດີພີ່ນ້ອງເນາະ ຊ່ວງໜ້າຝົນເນາະ ລຸງອຶ່ງກໍຊິໄດ້ຂໍລາສ່ຳນີ້ແຫຼະເນາະ ພົບພໍ້ກັນໃນຄລິບໜ້າ ສະບາຍດີ.